ທັກທາຍສະບາຍດີເນາະພີ່ນ້ອງເນາະ FC ທັງຫຼາຍເດີ. ນີ້ແຫຼະພາງົມຫອຍພີ່ນ້ອງເອີຍ ງົມຫອຍ ງົມຫອຍຢາກກິນແດ່ ໃສ່ເບັດແດ່ ກໍມັນຫາຍາກຫອຍກໍດີ ຫາຖາມໝົດບ້ານໝົດເຂດ ຈັກໝ່ອງໃດມັນຢູ່. ຫອຍປີນີ້ມັນໄປໝົດແຫຼະ ໄປນຳນ້ຳໝົດແຫຼະ. ກໍໄດ້ຫຼາຍເຕີບແລ້ວພີ່ນ້ອງ ໄດ້ລະ 3 ໂລ 2 ໂລປາຍ. ຫາງົມຫອຍ ຈັກໂຕໃດຫອຍ ຈັກໂຕໃດໝາກເດື່ອ. ນີ້ກໍຕົ້ນໝາກເດື່ອພີ່ນ້ອງ ຢູ່ໜອງນີ້ ເລາະມາແຕ່ພາກເຊເບື້ອງນັ້ນຈົນຮອດພາກນີ້ ເປັນໜອງກົກເດື່ອນີ້ ຫອຍມັນກໍຢູ່ຢູ່ແລ້ວນີ້. ຫາໄປຫາມາ 2 ຊົ່ວໂມງ 3 ຊົ່ວໂມງ ເພື່ອຊິໄດ້ຫອຍຊ່ຳນີ້. ແຕ່ເກົ່າ ໂອ້ຍ ຫາຄາວດຽວໜຶ່ງ ເກັບບໍ່ຮອດຊົ່ວໂມງ ໄດ້ເປັນເປົາແລ້ວ. ດຽວນີ້ນ້ຳເອົາໄປໝົດ ນ້ຳປີນີ້. ງົມຫອຍ ນີ້ແຫຼະເຂົາເອີ້ນງົມຫອຍພີ່ນ້ອງເອີຍ. ນີ້ ງົມໄປງົມມາ ເຈີຫອຍແລ້ວກໍຈັບ ຈັ່ງຖືກໝາກເດື່ອ. ງົມຫອຍປາກກວ້າງ. ເຮັດຊິໄດ້ ເບິ່ງລົມກໍວີໆ ອາກາດມັນກໍບົດແດ່ແດດແດ່ ບົດແດ່ແດດແດ່ ພໍດີມ່ວນ ພໍດີເຢັນດີ. ໂຢ ອັນນີ້ໝາກຕຸ້ມແຍ່ເດີ. ອ້າວ ປາຫຼີ ປາ ປານິນ ປາຄອນ. ແມ່ນປານິນ ແມ່ນປາຄອນ. ມັນບໍ່ຢູ່ແຖວນີ້ ຢູ່ແຖວ ເຂົ້າໄປໂລດ. ໄປເຫັນມາ ບ່ອນມີ ບ່ອນບໍ່ມີ ພີ່ນ້ອງເອີຍ. ຫອຍ ສ່ວນຫຼາຍມັນຈະຢູ່ແຖວອັນນີ້ ກໍປາຍະອໍນີ້ມັນຢູ່ ນີ້ເປັນເງົານີ້ ນີ້ກະມັນຢາກຢູ່ກັນ ແຕ່ວ່ານ້ຳບົກ. ບ່ອນງ່າໄມ້ຕົວນັ້ນເຈົ້າວ່າໄດ້ແລ້ວ ຄັນເບິ່ງງ່າໄມ້ອັນນັ້ນ ມັນຕ້ອງຢູ່ແຖວນີ້. ງົມຫອຍ ງົມຫອຍ ຫອຍປາກກວ້າງ ຫອຍກາກີ້. ງົມໄປຂຶ້ນທາງເທິງເນາະພີ່ນ້ອງ. ເອົາລະ ບໍ່ໄດ້ ໂອ້ຍ ຂະຫຼາດແລ້ວ ເບິ່ງທາງຈັ່ງຊັ້ນ. ລູກແບ້ຮ້ອງພີ່ນ້ອງ ແມ່ມັນໄປຫາກິນ ຝາກລູກມັນໄວ້ໃນຕົ້ນໄມ້. ແບ້ ລູກແບ້ພີ່ນ້ອງ. ມັນຮ້ອງຫາແມ່ມັນ ແມ່ມັນໄປຫາກິນຢູ່ໃນຮົ່ມໄມ້ ຢູ່ເງົາໄມ້. ແມ່ມັນເດ້. ຫາແມ່ມັນ. ຫຼາຍເຕີບແລ້ວພີ່ນ້ອງເອີຍ. ນີ້ນ້ອງ ນ້ອງນ້ອຍໆ ແຫຼະ ລັອກກໍບໍ່ໄດ້ນ້ອຍເຕີບ ກວ້າງເຕີບ. ໄປງົມໄປງົມມາ ພໍດີອັນນີ້ກໍ 11 12 ໂມງ ມື້ນີ້ກິນເຂົ້າ ກິນເຂົ້າແລ້ວຈັກໜ້ອຍກໍກະກຽມແລ້ວແຫຼະ ເຮົາກໍໄດ້ລົງເດີ່ນ. ມື້ນີ້ອາກາດຊິດີໆຢູ່ ເໝາະສົມ ແມງມອງໃສ່ເບັດແລ້ວມື້ນີ້. ກັບແລ້ວມື້ນີ້ພີ່ນ້ອງເອີຍ. ເກັບຫອຍໄດ້ແລ້ວ ມື້ນີ້ໄດ້ 2-3 ໂລແລ້ວ ໄດ້ແກ່ແລ້ວ. ຫາພຸ້ນ ໄປພາກພູເບື້ອງພຸ້ນ ມາຂ້າມມາເບື້ອງນີ້ອີກ ຈຶ່ງຊິໄດ້ ໄປໄດ້ຢູ່ໜອງຕົວນີ້. ໄປພຸ້ນກໍໄດ້ຢູ່ປະມານ 10 ປາຍໝາກ. ປີນຫົວນີ້ກໍມີແຕ່ສວນມັນຕົ້ນ ພໍ່ແມ່ພີ່ນ້ອງ. ເຂົາບຸກເບີກໄດ້ເຂດພະບາງປີນີ້ ເຮັດຫຼາຍ ເຂົາລົງທຶນຫຼາຍ. ດິນແຖວແຄມເຊນີ້ໝົດ ດິນໃຜດິນມັນແຫຼະ ບໍ່ມີດິນແຫຼະ. ດິນມີເຈົ້າຂອງໝົດແລ້ວເດີ ນີ້ ສວນມັນໝົດແລ້ວພີ່ນ້ອງເອີຍ. ໂອ້ ຈອດນີ້ ຕົວນີ້ເຂົາປູກກ່ອນ ແລ້ວມັນປົ່ງກ່ອນ. ນີ້ກຳລັງບຸກເບີກ ປູດ ໝົດເລີຍແຕ່ລະບ່ອນ. ທາງຕັດນີ້ແຫຼະ ສວນສາລີ ສວນມັນ ສວນດິນ ນີ້ຊີວິດທຳມະຊາດ. ພູພະບາງແຫຼະ ພຸ້ນ ງອຍເທີເທີເລີເທີເລີເດ້. ສວຍງາມ ລັດປ່າລັດດົງແຕ່ພາກພຸ້ນ ພາກເຊພຸ້ນ. ນີ້ ໄປຫາສອງຄົນຄືເກົ່າ. ອັນນີ້ສວນຢາສູບ ທັງຢາສູບທັງມັນເຂົາປູກ. ຢາສູບກໍປູກແບບທຳມະຊາດເລີຍ ປູກແຄມເຊ ງາມຕາມທຳມະຊາດ ບໍ່ໄດ້ຫົດມັນ ເປັນເອງ. ຢາສູບ ເຮັດແຕ່ບົວ ເດີນຂວາງໝົດນີ້ ຫຼຸດໝົດເລີຍ ເປັນ 10 ປາຍເຮັກຕາເດ້ ເບິ່ງນີ້ ມາບໍ່ຊອກນຳກັນ. ເອົາ ສຳລັບຄລິບນີ້ກໍຈົບໄວ້ສ່ຳນີ້ເດີພີ່ນ້ອງເດີ.